ລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ. EP 16 ເປັນຂ້າທາດຍຸກໃໝ່ແບບບໍ່ຮູ້ໂຕ. ຂະບວນການພິມເງິນອອກມາລົ້ນໂລກ ເປັນຂະບວນການທີ່ກົດໜ່ວງຖ່ວງດຶງໃຫ້ຊີວິດຄົນກວ່າ 1,000 ລ້ານຄົນທົ່ວໂລກ ບໍ່ໃຫ້ສາມາດມື່ນຕາອ້າປາກ ແລະ ຫຼີກໜີຈາກຄວາມທຸກຈົນໄດ້. ນັບແຕ່ປີ 1971 ເປັນຕົ້ນມາ ທີ່ການພິມເງິນໄດ້ແບບງ່າຍດາຍ ໂດຍບໍ່ຕ້ອງມີຄຳເປັນຄັງສຳຮອງມູນຄ່າໃຫ້ແກ່ຈຳນວນເງິນທີ່ພິມອອກມານັ້ນ ໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງຄົນສ່ວນໃຫຍ່ໄປທົ່ວໂລກ. ແຕ່ທີ່ຮ້າຍແຮງກວ່ານັ້ນ ກໍຄືກຸ່ມຄົນເຫຼົ່ານັ້ນຍັງບໍ່ຮູ້ໂຕວ່າ ສິ່ງທີ່ຕົນກຳລັງທຸ່ມເທເຫື່ອແຮງ ແລະ ສະຕິປັນຍາມັນສະໝອງເພື່ອຫາມານັ້ນ ມັນກຳລັງຖືກພິມຂຶ້ນ ແລະ ມັນກຳລັງເສື່ອມຄ່າລົງເລື້ອຍໆ. ພວກເຂົາຮູ້ແຕ່ວ່າແນມເຫັນລາຄາສິນຄ້າເຂົ້າຂອງເຄື່ອງໃຊ້ສູງຂຶ້ນນັບມື້ ແລະ ພວກເຂົາກໍໄດ້ພະຍາຍາມຄິດຫາວິທີຈະເຮັດແນວໃດໃຫ້ຕົນເອງ ແລະ ຄອບຄົວຢູ່ລອດ. ຖ້າເບິ່ງຄືນໃນອະດີດຂອງຄົນອາຟຣິກາໃນຍຸກສະຕະວັດທີ 16 ຫຼັງຈາກທີ່ພໍ່ຄ້າຄົນຢູໂຣບໄດ້ເລີ່ມນຳເອົາລູກປັດທີ່ຜະລິດດ້ວຍເຄື່ອງຈັກອາຍນ້ຳຈຳນວນຫຼາຍເຂົ້າໄປໃຊ້ຢູ່ໃນອາຟຣິກາ, ຈົນເຮັດໃຫ້ຈຳນວນລູກປັດໃນລະບົບຕະຫຼາດຂອງອາຟຣິກາເພີ່ມຂຶ້ນ ແລະ ມູນຄ່າຂອງລູກປັດເຫຼົ່ານັ້ນກໍຫຼຸດລົງເລື້ອຍໆ. ຄົນອາຟຣິກາໃນເວລານັ້ນ ພວກເຂົາບໍ່ໄດ້ຮູ້ຕົວເລີຍວ່າລູກປັດໃນລະບົບເພີ່ມຂຶ້ນ ຈຶ່ງເຮັດໃຫ້ມູນຄ່າມັນຫຼຸດລົງ. ແຕ່ພວກເຂົາໄດ້ຕໍ່ສູ້ກັບສະຖານະການດັ່ງກ່າວດ້ວຍວິທີເຮັດວຽກເພີ່ມຂຶ້ນເພື່ອໃຫ້ມີລາຍຮັບຫຼາຍຂຶ້ນ, ປະຢັດ, ບໍ່ຟຸມເຟືອຍ, ເລືອກຊື້ເລືອກໃຊ້ສະເພາະສິ່ງທີ່ຈຳເປັນເທົ່ານັ້ນ, ຂາຍຊັບສິນທີ່ມີຄ່າເພື່ອເອົາຕົວລອດໃນຊ່ວງວິກິດ. ເຖິງປານນັ້ນກໍຕາມ, ພວກເຂົາກໍຍັງຫຼີກລ່ຽງວິກິດຄັ້ງນັ້ນບໍ່ໄດ້. ໃນທີ່ສຸດ, ຄົນໃນອາຟຣິກາສ່ວນໃຫຍ່ກໍໄດ້ຂາຍຕົວເອງໃຫ້ພໍ່ຄ້າຊາວຢູໂຣບ ແລະ ກາຍເປັນທາດຕາມປະຫວັດສາດໄດ້ບັນທຶກໄວ້ໃນອະດີດ. ເລື່ອນຜ່ານມາຮອດຍຸກປັດຈຸບັນ, ຮູບແບບການເພີ່ມລູກປັດໃນອາຟຣິກາກໍບໍ່ໄດ້ແຕກຕ່າງຫຍັງກັບການພິມເງິນເພີ່ມຂຶ້ນໃນຍຸກປັດຈຸບັນ ແລະ ວິທີການແກ້ໄຂບັນຫາຂອງຄົນໃນຍຸກປັດຈຸບັນກໍບໍ່ໄດ້ແຕກຕ່າງຫຍັງກັບຄົນໃນອາຟຣິກາໃນຍຸກສະຕະວັດທີ 16 ໂດຍການເຮັດວຽກໃຫ້ຫຼາຍຂຶ້ນ, ໜັກຂຶ້ນ ເພື່ອສ້າງລາຍໄດ້ເພີ່ມຂຶ້ນ, ປະຢັດມັດທະຍັດ, ໃຊ້ຊີວິດຢ່າງລະມັດລະວັງ, ຫຼຸດສິ່ງອຳນວຍຄວາມສະດວກຕ່າງໆທີ່ເຄີຍມີ, ເຄີຍໄດ້ຮັບ ແລະ ເຄີຍນຳໃຊ້, ຂາຍວັດຖຸມີຄ່າ, ຂາຍຊັບສິນທີ່ຕົນເອງຫາມາໄດ້ກ່ອນໜ້ານີ້ ຫຼື ຈາກມູນມໍລະດົກຕົກທອດ ເພື່ອປະຄອງຊີວິດໃຫ້ຢູ່ລອດໄປວັນໆ. ແລ້ວທ່ານເຄີຍນຶກພາບບໍ່ວ່າ ທ່ານກຳລັງເຮັດຫຍັງຢູ່ ແລະ ເປັນຫຍັງຢູ່ກັນແທ້? ໃນຍຸກນີ້ພວກເຮົາຈະບໍ່ໄດ້ເອີ້ນຂ້າທາດຄືຍຸກກ່ອນ, ແຕ່ຖາມຕົວເອງຄືນວ່າ ທ່ານຍັງມີເວລາເປັນຂອງຕົວເອງຫຼາຍປານໃດ? ນອກຈາກການເຮັດວຽກໃຫ້ຜູ້ອື່ນ, ທ່ານໄດ້ຮັບສະຫວັດດີການພຽງພໍແລ້ວຫຼືບໍ່? ອຳນາດໃນການຕັດສິນໃຈຊື້ສິ່ງອຳນວຍຄວາມສະດວກຕ່າງໆໃຫ້ແກ່ທ່ານ ມັນຢູ່ນຳໃຜ? ອາຫານທີ່ທ່ານໄດ້ກິນມັນຄົບຖ້ວນສົມບູນດັ່ງທີ່ທ່ານຢາກແລ້ວບໍ່? ຍາມເຈັບປ່ວຍໄຂ້, ທ່ານໄດ້ຮັບການຮັກສາດີເທົ່າທີ່ຄວນຈະເປັນແລ້ວຫຼືບໍ່? ເຄື່ອງນຸ່ງຫົ່ມທີ່ທ່ານຕ້ອງການຊື້, ທ່ານສາມາດຊື້ໄດ້ທຸກອັນຕາມສົມຄວນແລ້ວບໍ່? ຄວາມຍຸຕິທຳໃນສັງຄົມ, ຄວາມຍຸຕິທຳໃນການດຳລົງຊີວິດ, ທ່ານໄດ້ຮັບມັນແບບເທົ່າທຽມກັນຫຼືບໍ່? ຖ້າຄຳຕອບຂອງຄຳຖາມພື້ນຖານເຫຼົ່ານີ້ອອກມາເປັນບໍ່, ສະແດງວ່າທ່ານກຳລັງມີຊີວິດ ແລະ ໃຊ້ຊີວິດບໍ່ແຕກຕ່າງຫຍັງກັບຂ້າທາດຄົນອາຟຣິກາໃນຍຸກສະຕະວັດທີ 16 ແຕ່ຢ່າງໃດ. ພຽງແຕ່ມັນປ່ຽນຮູບແບບ ແລະ ວິທີການເຮັດວຽກເທົ່ານັ້ນ. ແຕ່ຄວາມຈິງກໍຄື ພວກເຮົາກຳລັງຕົກເປັນຂ້າທາດຍຸກໃໝ່ແບບບໍ່ຮູ້ໂຕນັ້ນເອງ. ສ່ວນວ່າຈຳນວນເງິນທີ່ພິມອອກມາຈົນເຮັດໃຫ້ຊີວິດຂອງພວກເຮົາທຸກຈົນລົງ, ຈົນກາຍເປັນຂ້າທາດຍຸກໃໝ່ແບບບໍ່ຮູ້ໂຕຄືແນວນີ້, ມີຈຳນວນເທົ່າໃດໃນທົ່ວໂລກກັນແທ້? ພວກເຮົາຈະຕິດຕາມນຳກັນໃນ EP ຕໍ່ໄປ. ແຕ່ກ່ອນຈະໄປ, ຝາກທ່ານກົດໄລກົດແຊ ເພື່ອເປັນກຳລັງໃຈໃຫ້ Doctor Financial Teacher ຫຼືທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.